ບາດນີ້ເດີ ຄືທີ່ເຈົ້າເວົ້າວ່າວາງແຜນອະນາຄົດນີ້ ວາງແຜນແບບໃດ ຊິພາກັນສ້າງສາຫຍັງ ຫາຫຍັງຫັ້ນນະ ວາງແຜນໄວ້ຄວາມຄິດຂອງເຈົ້າສອງຄົນທີ່ຄຸຍປຶກສາກັນແຕ່ລະມື້ຫັ້ນນະ. ແລ້ວກໍຊື້ດິນຢູ່ພຸ້ນແບບນີ້ຫັ້ນນະ ແບບ ໂອ້ ຫາເຮັດງານຢູ່ພຸ້ນ. ຈົດທະບຽນສົມລົດນີ້ ເຮົາກໍຕ້ອງເລືອກສັນຊາດ ເພິ່ນຊິໃຫ້ເລືອກສັນຊາດນະ. ວ່າຊິເອົາສັນຊາດໄທ ຫຼື ສັນຊາດລາວ ເພິ່ນຊິໃຫ້ຝ່າຍຍິງກັບຝ່າຍຊາຍເລືອກ. ເຈົ້າ ສົມມຸດວ່າມັນເປັນຈິງອີ່ຫຼີເນາະ ແບບວ່າແລ່ນໃຫ້ຖືກຕ້ອງອີ່ຫຼີ ເພິ່ນໃຫ້ເຈົ້າເລືອກສັນຊາດໃດສັນຊາດໜຶ່ງ ເອົາ ເຈົ້າຊິເອົາແບບໃດ? ໂດຍ ປ້າ ສອງຄົນແມ່ລູກ ສະບາຍດີເດີ. ສະບາຍດີ ສະບາຍດີ ເອື້ອຍນ້ອງ ເອື້ອຍກັບນ້ອງ ສະບາຍດີ ສະບາຍດີ ສະບາຍດີ. ຍັງອີ່ຫຼ້າຄືນ້ຳຕາປຽກແທ້ລູກ ໄຫ້ບໍ່? ໂອ້ ໄຫ້ຢາກກິນນົມ. ແມ່ນບໍ່ ຢາກກິນນົມ ເຈົ້າວ່າຢາກກິນເຂົ້າບໍ່ຈັກລະ? ຮະ ພາກັນກິນເຂົ້າແລ້ວບໍ່ມື້ນີ້? ກິນແຕ່ຂະໜົມ ກິນແຕ່ຂະໜົມ. ຫຸ່ນດີຫຸ່ນງາມເດ້ເນາະເພິ່ນ ເຂົ້າອັນບໍ່ກິນບໍ່ລູກ? ໂອ້ຍ ຄືວ່າເຫັນໄປໄທນຳແມ່ບໍ່ລູກ? ມ່ວນບໍ່ໄປໄທນະ? ເວົ້າໃຫ້ຟັງແດ່ ກວ່າເປັນທີ່ໃດ? ມ່ວນບໍ່? ມ່ວນ. ໃຫ້ເພິ່ນຂີ່ ອັນວ່າຂຶ້ນຫຍັງ ອັນລະ ອັນສູງໆຫັ້ນນະ ແລ້ວກະຈົກມັນເປັນ ພື້ນນັ້ນເປັນກະຈົກວ່າຊັ້ນ. ອໍ ເພິ່ນຢ້ານນະ ເພາະວ່າຂ້ອຍເບິ່ງຄລິບແລ້ວຂ້ອຍຫົວ ອັນລະ ອັນຄວາມສູງນັ້ນນະ ຈັກອີ່ຫຍັງເພິ່ນເອີ້ນໄດ໋ ເຮົາກໍເອີ້ນບໍ່ເປັນເນາະ. ຢູ່ພື້ນມາລະ ຈັກເອີ້ນອີ່ຫຍັງວະ ເຮົາກໍລືມເລີຍ. ເພິ່ນເອີ້ນອີ່ໃດເຈົ້າ? ຈັກ ເຮົາກໍລືມເລີຍ ລືມຊື່ມັນເລີຍ. ຢູ່ຈັງຫວັດໃດນະ? ຢູ່ເມືອງເລີຍ ຈັງຫວັດເລີຍ. ໄປທ່ຽວ ເລີຍ. ໄປຈັກມື້ໄປໄທກີ້ນີ້ນະ? ໄປ 30 ມື້ 30 ປາຍມື້ພຸ້ນເດ້ ແບບວ່າເຮົາກັບໄປ ກັບໄປແລ້ວກໍກັບມາແບບນີ້ຫັ້ນນະ. ໄປໆມາໆ. ແມ່ນ. ແລ້ວກໍກັບໄປແລ້ວກໍໃຫ້ມັນໄດ້ເດືອນໜຶ່ງແລ້ວມາ ເຮົາກໍຊິໄດ້ຕອກບັດຕໍ່ວັດເນາະ. ແມ່ນ. ຂ້າມມາ ຄັນຊິວ່າແລ້ວກໍ ສາວລາວບ່າວໄທອີກຄູ່ໜຶ່ງເນາະ ໂດຍ ຖືວ່າພໍ້ກັນຈັກເທື່ອໄດ້ລະ? ສອງເທື່ອນີ້ ສອງເທື່ອນີ້ເນາະ ແບບຄວາມຮັກຍັງຫວານຈຽບຄືເກົ່າ ພີ່ນ້ອງເອີຍ. ຍັງຮັກຍັງມັກກັນຄືເກົ່າເນາະ ເພິ່ນກໍເປັນຄູ່ທີ່ແບບວ່າຊື່ສັດຕໍ່ກັນແຫຼະເນາະ. ໂດຍ ໄປມາຫາສູ່ກັນແບບນີ້ບໍ່? ໂດຍ ເພາະວ່າຄຳວ່າ ໂອ້ ຄັນຄົນບໍ່ຊື່ສັດນີ້ບໍ່ໄປຮອດຝັ່ງໄທເດ້ເນາະ. ໂດຍ ຄືທາງນັ້ນກໍຄືຊິບໍ່ມາສ້າງມາສາວສ່ຳນີ້ເນາະ. ໂດຍ ແມ່ນ. ແລ້ວບັດນີ້ຄືທາງເອື້ອຍມາຢ້ຽມມາຢາມນີ້ກໍຄື ຢາກມາຖາມແບບນີ້ເນາະ ເພາະວ່າເຫັນຄູ່ເຈົ້ານີ້ນະເນາະ. ໂດຍ ແບບຮັກມັກກັນ ແບບແພງກັນດ້ວຍໃຈຊີ້ນະ. ແລ້ວຄືທາງອ້າຍເພິ່ນໄດ້ເຄີຍຂຶ້ນມາຢູ່ພີ້ຢູ່ບໍ່? ເຄີຍ. ເຄີຍຢູ່ບໍ່? ໂດຍ. ໂອ້ ເພິ່ນຂຶ້ນມາຈັກເທື່ອຄ່າຄົບກັນນີ້? ຫຼາຍເທື່ອ ສອງສາມເທື່ອແບບນີ້ນະ. ແບບວ່າມາຢູ່ບ້ານເຮົາ 7 ມື້ ແລ້ວກະກັບໄປອີກ ກັບໄປໄທສອງສາມມື້ ແລ້ວກະກັບມາ. ໂອ້ ໄປໆມາໆເນາະ. ໂດຍ. ລາວກໍໄປໆມາໆຄືກັນ. ໂດຍ. ຫາກແຕ່ເພິ່ນຂຶ້ນມານີ້ ກໍຄືຢູ່ໃນນີ້ເລີຍ? ແມ່ນ ນອນໃນເຮືອນເລີຍ. ນອນໃນເຮືອນນີ້ເລີຍ? ໂດຍ. ທາງບ້ານຕາແສງເພິ່ນກໍອະນຸຍາດ? ແມ່ນ. ອໍ ກໍຖືວ່າບໍ່ໄດ້ຍາກບ້ານເພິ່ນເນາະ. ບ້ານເຮົາກໍບໍ່ຍາກຄືກັນ. ບໍ່ໄດ້ ບ້ານເຮົາຖ້າບໍ່ມີທະບຽນສົມລົດນີ້ໄດ້ນອນເດ້. ແຕ່ເຮືອນເຈົ້າຄືບໍ່ໃສ່ປະຕອກປະຕູຊັ້ນນະ? ບໍ່ທັນໃສ່ເດ້ ຫຼືວ່າສະເພາະ ເພາະວ່າລາວກັບມາລາວວ່າຊິເຮັດຢູ່ ແຕ່ວ່າມັນຍາກ ມັນພັງຫຼາຍແຮງ. ມັນເປັນແນວໃດ? ຕອນອ້າຍຮັກຂ້ອຍມາ ມັນແຕກ. ໂອ້ ຕ້ອງແບບວ່າ ຄັນຊິເຮັດໃໝ່ກໍຕ້ອງໄດ້ທຸບແບບນີ້ຫັ້ນນະ. ມັນເປັນແນວໃດກໍ ເຂົາເຮັດບໍ່ຄັກ ເນາະ. ແມ່ນ. ໂອ້ ອັນນີ້ຄຳວ່າອັນນັ້ນກໍຕ້ອງໄດ້ໃສ່ວົງກົບກ່ອນຈຶ່ງເຮັດປະຕູແມ່ນບໍ່? ແມ່ນ. ອັນນີ້ຄຳວ່າເຮົາບໍ່ໃສ່ວົງກົບ ມັນກໍໃສ່ປະຕູ ມັນຊິບໍ່ຢູ່. ແມ່ນ ມັນພັງຫຼາຍນະ. ຂ້ອຍກໍວ່າຢູ່ຜູ້ດຽວໄປ ມັນແນວໃດເດ້ ຂ້ອຍລະວ່າ. ເອົາ ຄັນຄືແບບວ່າເຮົາຕັ້ງວົງກົບໃສ່ແລ້ວ ແບບແລ້ວເຮົາເອົາປູນມາເຈີມໃສ່ ບໍ່ໄດ້ບໍ່? ໄດ້ເດ້ ແຕ່ວ່າເຂົາຕ້ອງທຸບກ່ອນເລີຍນະ ທຸບແລ້ວກໍເອົາວົງກົບມາຕັ້ງ ແລ້ວກໍເອົາປູນແປະ ແລ້ວຊິໄດ້ຢູ່. ໂອ້ ຄັນຊິວ່າແລ້ວກໍແປງຂອບ ແປງບ່ອນນັ້ນນະ ແປງຂອບບ່ອນຊິຈັບປູນ. ມັນກໍແນ່ນອນແລ້ວວ່າເນາະ ມັນກໍບໍ່ເປະເວີແລ້ວວ່າເນາະ. ຖ້າວ່າເຮົາບໍ່ທັບບໍ່ແປງ ວ່າຢ້ານປູນບໍ່ຈັບກັນກັບຂອບປະຕູ ວ່າຊັ້ນຊະ. ຖາມຄວາມຮູ້ສຶກສາວແພວາ ຫຼັງຈາກມີຄູ່ມີຄີງ ຊີວິດເປັນຈັ່ງໃດ ດີຂຶ້ນບໍ່? ດີຂຶ້ນ. ດີຂຶ້ນເລີຍ. ໂດຍ. ຂຶ້ນທັນເລີຍ ທັນໃຈເນາະ. ແມ່ນ. ແລ້ວເພິ່ນຂຶ້ນມາຫຼາຍເທື່ອນີ້ ກໍຄືເພິ່ນຂຶ້ນມາແບບໄດ້ມາຢ້ຽມມາຢາມບໍ່ ຫຼືວ່າມາໄຫວ້ມາຂໍ? ບໍ່ ມາຫຼິ້ນຊື່ໆ. ມາຫຼິ້ນຊື່ໆ. ໂດຍ. ໂອ້ ເອົາ ບໍ່ໄດ້ໄຫວ້ໄດ້ຂໍວ່າຊັ້ນລະ? ຍັງບໍ່ໄດ້ຈົດທະບຽນສົມລົດເດ້. ໂອ້ ຕ້ອງຂໍບໍ່ໄດ້. ຕ້ອງຈົດທະບຽນສົມລົດແລ້ວຈັ່ງມາຂໍບໍ່? ແມ່ນ. ໂອ້ ເອົາ ແລ້ວຕອນນີ້ເດ້ ປັດຈຸບັນນີ້ແລ່ນເຮັດຢູ່ບໍ່ ຫຼືວ່າແນວໃດ? ບໍ່ໄດ້ແລ່ນເດ້ ເພາະວ່າລາວກັບໄປຕ່າງປະເທດ. ນີ້ຕົວຕັກ ໄປຫຼິ້ນຢູ່ໄປ. ຫຼິ້ນໂທລະ ກັບ. ໂອ້ ເພິ່ນຕ້ອງກັບໄປພຸ້ນອີກ. ແມ່ນ. ໂອ້ ກັບເມືອເຮັດຢູ່ພຸ້ນບໍ່? ບໍ່ ແບບວ່າລາວກັບເມືອເຮັດວຽກ ຄັນແບບວ່າ ຄັນເຮົາຊິແລ່ນ ເຮົາກໍຕ້ອງຢູ່ເປັນປີ ຢູ່ປະເທດໄທນະ. ໂອ້ ຕ້ອງຢູ່ເປັນປີ ເພາະວ່າກວ່າຊິໄດ້ທະບຽນສົມລົດມັນກໍເປັນປີແລ້ວ. ຫາກແຕ່ໄດ້ເວົ້າຢູ່ບໍ່ສາວ່າເພິ່ນຊິເຮັດມື້ໃດ? ໄດ້ບອກຢູ່ບໍ່? ໄດ້ບອກໄດ້ກ່າວກັນຢູ່ບໍ່? ແລ້ວວຽກທາງພຸ້ນພຸ້ນແຫຼະ. ແລ້ວວຽກ ປະມານປີສອງປີ ບໍ່ເກີນປີໜ້າ ກໍໄດ້ເຮັດ. ເງິນເດືອນສູງເນາະ ລາວເຮັດວຽກຢູ່ພຸ້ນ. ສູງຢູ່. ເວົ້າງ່າຍໆກໍຄືທາງອ້າຍເພິ່ນນີ້ ຄຳຊິເຮັດກໍເຮັດໄດ້ ຫາກແຕ່ລໍເຄຍວຽກເຄຍງານແລ້ວກ່ອນ. ແມ່ນ. ໂອ້ ຫາກຄັນສົມມຸດວ່າເຮົາບໍ່ເຮັດນະ ເຮົາຢູ່ນຳກັນຊີ້ໄປເລີຍກໍບໍ່ໄດ້ບໍ່? ມັນໝັ້ນຄົງບໍ່? ມັນກໍໄດ້ຢູ່ແບບນີ້ນະ ລາວກໍຢາກຈົດແບບນີ້ ເພາະວ່າຖ້າສົມມຸດວ່າລາວຊື້ດິນຊື້ດອນຢູ່ພຸ້ນ ມັນກໍຕ້ອງມີຊື່ເຮົານຳແບບນີ້ ລາວຢາກຈົດແບບນີ້. ໂອ້ ຖ້າວ່າມີເຮືອນມີຊານແຫຼະ ມັນຊິບໍ່ມີຊື່ເຮົານຳລາວ. ຜົວເມຍບໍ່? ແມ່ນ. ອັນນີ້ຄືເອີ້ນວ່າຄົນຢາກສ້າງຢາກສາເນາະ. ໂດຍ. ແຕ່ບັດນີ້ຕັດສິນໃຈວ່າຊິຢູ່ບ້ານຕົວເອງ ຫຼືວ່າຊິໄປຢູ່ພຸ້ນ ແບບ ບັດ ໄປໆມາໆ. ທ່ຽວໄປທ່ຽວມາເນາະ. ໂດຍ. ພຸ້ນແດ່ພີ້ແດ່ເນາະ. ແຕ່ເຈົ້າເອງເດ້ ບໍ່ຄິດຢາກໄປທຳງານທຳການນຳເພິ່ນບໍ່? ລາວບໍ່ໃຫ້ໄປ. ເຂົາບໍ່ຮັບແມ່ຍິງເດ້. ບໍ່? ເປັນງານຜູ້ຊາຍ. ໂດຍ. ໂອ້ຍ ຢູ່ຊີ້ກໍໃຫ້ເພິ່ນລ້ຽງກໍໄດ້ລະ. ຢູ່ໃຫ້ກຳລັງໃຈເພິ່ນ. ແລ້ວກໍເພິ່ນກໍຢາກໃຫ້ມີຊື່ນະເນາະ ແບບວ່າ ໂດຍ ຜົວເມຍກັນ ເຮົາຢູ່ນຳກັນມາຫຼາຍພາດຫຼາຍປີຊີ້ເນາະ. ໂດຍ. ໄປບັດຊື້ທີ່ດອກທີ່ດິນບໍ່ມີຊື່ລູກຊື່ເມຍບັດ. ແມ່ນ. ຄິດແບບໃດແບບໜຶ່ງແຫຼະແມ່ນບໍ່? ໂດຍ. ເພິ່ນກໍເລີຍຢາກໃຫ້ເຈົ້ານະເຂົ້ານຳ. ໂດຍ. ເພິ່ນຢາກເອົາລູກໄປຮຽນພຸ້ນຫັ້ນນະ. ໂອ້ ກໍເລີຍແບບວ່າໃສ່ຂຶ້ນຊື່ສຳມະໂນຄົວທາງເພິ່ນແບບນີ້. ວ່າຊັ້ນລະມັນຍາກ ນະ ແຕ່ວ່າມັນກໍຕ້ອງເວົ້າເລື່ອງແລ່ນເຮັດໃຫ້ຖືກຕ້ອງນີ້ ມັນກໍຕ້ອງໃຊ້ເວລາ. ແມ່ນ. ແມ່ນ. ໃຊ້ເວລາ ແຕ່ວ່າເລື່ອງເງິນກັບຄຳນີ້ ຫ້ວຍເນາະ ບໍ່ເວົ້າໄດ້ເລື່ອງນີ້ເນາະ ເສຍຫຼາຍຂະໜາດ ອັນເຮັດອັນທະບຽນສົມລົດກັບອັນແລ່ນໃຫ້ຖືກຕ້ອງນີ້ ເສຍຫຼາຍບໍ່? ເບິດແສນ ແສນບາດ. ແສນບາດນະ. ແມ່ນ. ໂອ້ ເອົ້າ ແມ່ນຄວາມຂ້ອຍແລະສາວນວນເອີຍ ເພື່ອເຮົາຊິແລ່ນນີ້ເຮັດຖືກຕ້ອງເນາະ ມັນເບິດເງິນຫຼາຍ. ເຊິ່ງວ່າກໍຄືເຮົາຖາມນ້ອງແພວາເນາະ. ໂດຍ. ເພິ່ນເຄີຍເວົ້າໃຫ້ຟັງນະວ່າເສຍສ່ຳນັ້ນສ່ຳນີ້ ອັນແລ່ນທະບຽນສົມລົດນີ້? ເພິ່ນກໍເຄີຍເວົ້າ ມັນກໍມີຫຼາຍເຄສຫັ້ນນະ ແບບຄົນເອົາຜົວໄທແບບນີ້ ມາຈົດທະບຽນສົມລົດມັນຕ້ອງແພງຢູ່ແລ້ວ. ໂອ້ ບາງຄົນກໍ 80,000 ຫຼື 70,000 ແບບນີ້. ອໍ ມັນຂຶ້ນຢູ່ກັບເຮົາເວົ້າຄຸຍກັນ. ແມ່ນ. ໂອ້ ຖ້າເຮົາແລ່ນເອງກໍຊິ 2-3 ໝື່ນ ບໍ່ແພງປານໃດຫັ້ນນະ. ເພາະຢູ່ພຸ້ນເຮົາກໍຕ້ອງຫານາຍໜ້າເນາະ. ແມ່ນ. ເອົາ ຄຳວ່າເຮັດທະບຽນສົມລົດຮຽບຮ້ອຍແລ້ວ ເຈົ້າກໍຕ້ອງໄດ້ເອົາລູກເອົາຫຍັງຂຶ້ນສຳມະໂນອີ່ຫຍັງຢູ່ພຸ້ນເບິດເລີຍ. ແມ່ນ. ອັນນັ້ນກໍໄດ້ເສຍເງິນອີກບໍ່ ອັນນັ້ນກໍ? ກໍໄດ້ເສຍ. ເສຍຄືກັນອີກ. ໂດຍ. ຫາກແຕ່ບໍ່ຮູ້ວ່າມັນຊິເທົ່າໃດ. ແມ່ນ. ສາມຄົນນະເນາະ ສາມຄົນກໍຖ້າຕົກເປັນອັນນ່າ ເປັນແສນກໍຖືກຜູ້ໜຶ່ງ 30,000 ປາຍແມ່ນບໍ່? ໂດຍ. ມັນກໍຕ້ອງເສຍຫຼາຍກວ່າຫັ້ນອີກຢູ່ເນາະ. ໂດຍ. ເພາະວ່າເພື່ອສຳມະໂນຄົວເດ້. ອັນນີ້ຄືສະເພາະທະບຽນສົມລົດເຮົາຊື່ໆເດ້. ແຕ່ຖ້າອ່ານຄ່າວໆຫຼັກແສນ. ແມ່ນນະ ແຕ່ວ່າຄືວ່າແຫຼະ ເນາະ ຄັນຊິເຮັດໄວບັດຄືອ້າຍເພິ່ນເວົ້າຫັ້ນແຫຼະເນາະ. ໂດຍ. ມັນຫຼາຍສິ່ງຫຼາຍຢ່າງຮັບຜິດຊອບແມ່ນບໍ່? ອີກຢ່າງທາງເຮືອນນີ້ກໍຍັງບໍ່ທັນໄດ້ແລ້ວນີ້ພີ່ນ້ອງເອີຍ ຄືເຫັນນີ້ແຫຼະ ປະຕອກປະຕູຍັງບໍ່ໄດ້ມີ. ໂດຍ. ຈັກໃດຊິແລ່ນເຮັດເຮືອນ ຈັກໃດຊິແລ່ນທະບຽນສົມລົດລາວກໍໄດ້. ເລື່ອງລູກເລື່ອງເມຍ ໂອ້ຍ. ສົມມຸດມາແຕ່ລະຖ້ຽວລາວໃຊ້ເງິນເທົ່າໃດມາຫາເຈົ້ານີ້? ລາວຖືມາແສນປາຍ. ເບິດເລີຍ? ແມ່ນ. ເບິດເລີຍບໍ່? ໄປທ່ຽວສ່ວນຫຼາຍນະ. ໂອ້ ເພິ່ນກໍຢາກໃຫ້ຄວາມສຸກເນາະ ແຕ່ວ່າອັນນີ້ບໍ່ຢາກໄປດອກ ເມື່ອຍ. ຊິໄປຮອບປະເທດໄທນັ້ນ. ໂອ້ ເອົ້າ ບັດນີ້ຄືເຈົ້າໄປໄທອັນໃນເດືອນໜຶ່ງນີ້ ເພິ່ນພາໄປທ່ຽວໃສແຕ່ລະເທື່ອ ຮູ້ຢູ່ບໍ່? ເຮົາກໍບໍ່ຈື່ ມັນຫຼາຍບ່ອນແຮງ. ໂອ້ ໄປຫຼາຍບ່ອນ. ແມ່ນ. ໄປລ່າສຸດນີ້ໄປບ່ອນໃດລ່າສຸດ? ໄປອັນບ່ອນກະຈົກໃສຢູ່ອັນຈັງຫວັດເລີຍ. ໂອ້ ເປັນຈັ່ງໃດ ໄດ້ເຫັນນະ? ເປັນຕາຢ້ານ. ເປັນຕາຢ້ານ. ດຽວລົງໄປລະບໍ່ແບບນັ້ນບໍ່? ມັນສຽວແຮງເລີຍນະ ດຽວລົງໄປນະ ຢ້ານ. ເພາະເຮົາເບິ່ງໃນຄລິບ ມັນຄົວຢູ່ນະ. ອໍ ມັນຄົວຢູ່ລະອຽດຢູ່. ອໍ ແບບວ່າເຮົາຍ່າງນະ ມັນເຄື່ອນໄຫວຕະຫຼອດແມ່ນບໍ່? ແມ່ນ. ໂອ້ ກໍເລີຍຄິດຢ້ານມັນບາບລົງ. ເປັນກະຈົກຫັ້ນບໍ່? ແມ່ນ. ມັນບໍ່ໄດ້ແໜ້ນໜາບໍ່ສາວແພວາ? ຂ້ອຍນີ້ ມັນກໍແໜ້ນຢູ່ ແຕ່ວ່າມັນສູງ ມັນກໍຕ້ອງຄົວແດ່ໜ້ອຍໜຶ່ງ. ແບບລະບົບເຂົາເຮັດມາແບບນັ້ນເດ້. ກໍຊີ້ແຫຼະເນາະ ສາວໄລກໍບໍ່ເຄີຍວ່າໄປທ່ຽວ ກໍເລີຍມາຖາມທາງນ້ອງແພວາເພິ່ນເນາະ ເພາະວ່ານ້ອງເພິ່ນນັ້ນ ເພິ່ນມີແຟນຄົນໄທ ແລ້ວອາດຈະໄປເຫັນຫຼາຍສິ່ງຫຼາຍຢ່າງໃນປະເທດໄທຫັ້ນນະ ນ້ອງຄືຈິງໃຈຈິງຈັງບໍ່? ຜູ້ບາງຄົນໄປຖືກຫຼອກລວງ ມີແຕ່ວ່າສາລາຕົວະ ສາລາຕົວະເນາະ. ສາລາກໍວ່າບ່າວໄທຕົວະເນາະ. ໂດຍ ອັນນີ້ມັນກໍບໍ່ໄດ້ເປັນຄູ່ຄົນເນາະ. ແມ່ນ ແມ່ນບໍ່ລະ? ມັນກໍເປັນບາງຄົນພີ່ນ້ອງເນາະ. ແມ່ນບໍ່ລະ? ໂດຍ ແມ່ນວ່າຊິຟັງແດ່ເນາະ ເພາະວ່ານ້ອງເພິ່ນນີ້ ຂ້ອຍຊິຖາມເນາະ ຖາມເຫດຜົນ ຄືຕາມທີ່ເຈົ້າໄດ້ຍິນນຳຄລິບແຕ່ລະຄລິບເນາະ ເຂົາເວົ້າວ່າສາວລາວຕົວະສາວລາວດອກ ເຈົ້າເຄີຍເຊື່ອຢູ່ບໍ່ລະ? ເປັນຄູ່ຄົນບໍ່ລະ? ບໍ່. ມັນບໍ່ໄດ້ເປັນຄູ່ຄົນແມ່ນບໍ່? ໂດຍ. ຢາກໃຫ້ເພິ່ນແຍກແຍະເນາະ. ໂດຍ. ອັນນີ້ບໍ່ແມ່ນວ່າເພິ່ນຊິເໝົາລວມເນາະ. ແມ່ນ. ນີ້ຄືສົມມຸດວ່ານ້ອງແພວາຈິງໃຈຈິງຈັງ ເວົ້າວ່າສາວລາວຕົວະຈັ່ງຊັ້ນຊີ້ ເຈົ້າບໍ່ໄດ້ນັ້ນ ມັນເໝົາລວມເດ້ແມ່ນບໍ່? ແມ່ນ. ມັນຕ້ອງແຍກແຍະເນາະແພວາເນາະ. ໂດຍ. ຄືຊີ້ແຫຼະພີ່ນ້ອງເອີຍ ນ້ອງເພິ່ນກະ ບໍ່ດອກແຫຼະ ເອົາເພິ່ນເປັນພັງເປັນພາໄດ້ເນາະ. ໂດຍ. ເປັນຄູ່ເປັນຄີງເດ້. ເອົາລະ ຄືທາງອ້າຍເພິ່ນນະ ແບບລູກເຕົ້າເພິ່ນນີ້ ເພິ່ນກະບໍ່ໄດ້ວ່າໃດຕິເນາະ? ບໍ່. ເພິ່ນ ຕອນເຈົ້າໄປເພິ່ນກະມາຫຼິ້ນນຳຢູ່ບໍ່? ກໍໄປເຮືອນລູກລາວແຫຼະ. ໂອ້ ເພິ່ນເອີ້ນເຈົ້າກັບແມ່ຢູ່ບໍ່? ເອີ້ນແມ່ຢູ່ບໍ່? ບໍ່. ເອີ້ນມາໄດ້ຊະ? ເອີ້ນແພວາເສີຍໆ. ອໍ ເອີ້ນຊື່ເອົາ. ໂດຍ. ເພິ່ນໃຫຍ່ກວ່າບໍ່? ແມ່ນ ເພິ່ນ 30 ປາຍແລ້ວ ຊິເຂົ້າ 40 ແລ້ວນະ. ແລ້ວກໍເອີ້ນຊື່ເອົາ. ໂດຍ. ລູກເພິ່ນຈັກຄົນ? ສອງ. ສອງຄົນໃຫຍ່ເບິດແລ້ວເນາະ. ໂດຍ. ອາຍຸແຕ່ລະຄົນນີ້ຄືຊິໃຫຍ່ກວ່າເຈົ້າເບິດເລີຍແມ່ນບໍ່? ແມ່ນ 30 ປາຍ. ຜູ້ຊາຍຫຼືຜູ້ຍິງ? ຜູ້ຊາຍເບິດ. ເຈົ້າຍັງບໍ່ຮອດ 30 ບໍ່ເຈົ້າ? ບໍ່. ຈັກປີ? ເທົ່າໃດ? 23. 23. ໂດຍ. ໂອ້ ອາຍຸ 23 ຄືວ່າແລ້ວ ລາວກໍບາງປີເຮົາມານັ້ນລາວກໍ 20 ປີເນາະ ຕອນນັ້ນເນາະ. 21 22. ໂອ້ ອັນນີ້ເຈົ້າຢູ່ກັບອ້າຍນີ້ ຄົບກັບອ້າຍນີ້ມາໄດ້ຈັກປີແລ້ວຊັ້ນ? 2 ປີເຕັມເດືອນນີ້ແຫຼະ ວັນທີ 24. ເພາະວ່າລາວຊິຮອດ 27 28 ນະ ກໍເບິ່ງໜ້າລາວ. ໂອ້ ແມ່ນຢູ່ບໍ່ແພວາ? 23 ບໍ່? ແມ່ນ. ຂ້ອຍຢ້ານບໍ່ ຈື່ 23 ຊິເຂົ້າ 24 ເພາະວ່າ ມຸກເຈົ້າເທົ່າໃດ? ຂ້ອຍນີ້ເຂົ້າ 27 ແລ້ວເດ້. ຮະ? ແມ່ນບໍ່? ຂ້ອຍຢ້ານເຈົ້າບໍ່ຈື່. ຈື່ວັນເກີດຢູ່ບໍ່? ເກີດປີ 2001. ເກີດປີ 2001 ປີນີ້ກໍປີ 2025. 24 ແລ້ວກໍຈະເຂົ້າ 24 ແລ້ວເດ້. ຊິເຂົ້າ 24 ເນາະ. ໂດຍ. ໂອ້ ລາວຄົນນ້ອຍເດ້. ລາວຄົນນ້ອຍ. ນ້ອຍໃສ ລາວກໍໃຫຍ່ຢູ່. ໂອ້ຍ ລາວນ້ອຍຄືບໍ່ເອົາຜົວ ບໍ່ມີລູກ. ເອົາ ແບບຄິງບາງຫຼັງເດັກເດ້ ຄິງບາງຫຼັງນ້ອຍເດ້. ເວົ້າເອົາຈົນສາວແພວາໄປເອົາເປັນໃນສຳນວນກໍໄດ້. ນ້ອຍກໍນ້ອຍກໍໂຕເນາະ. ຫາກແຕ່ເລື່ອງອາຍຸອີ່ຫຍັງກໍຄືເວົ້າແຫຼະພີ່ນ້ອງເອີຍ ພໍມີຄອບຄົວກໍມີໄປເນາະ. ຢູ່ອະນາຄົດນີ້ຕ້ອງໄດ້ອັນນີ້ຢູ່ແລ້ວແມ່ນບໍ່? ເຄີຍເວົ້າກັນ ໂດຍ ອັນວາງແຜນກັນໄວ້ຢູ່ ແລ້ວແມ່ນບໍ່? ແມ່ນ ເວົ້າມາຕະຫຼອດ. ໂອ້ ວາງແຜນວ່າຊິເຮັດແບບ ວາງແຜນແບບໃດ ກ່ຽວກັບອີ່ຫຍັງ? ຊີວິດຄູ່ແມ່ນບໍ່? ໂດຍ. ຄືເວົ້າແຫຼະ ໜຶ່ງມາເຮົາກະຜູ້ຍ່າຜູ້ຍິງເນາະ. ໂດຍ ອີກຢ່າງກະໄປມາຊີ້ກະຄືເວົ້າແຫຼະ ຄັນວ່າມັກຮັກກັນແທ້ກະເປັນຕ້ອງຕາມກົດໝາຍເນາະ. ໂດຍ. ໄຫວ້ຂໍແລ້ວບໍ່ລະ? ຍັງ. ຍັງ. ກໍຍັງຄາທະບຽນສົມລົດຢູ່. ຍັງຄາທະບຽນສົມລົດແລ້ວ ເຂົາຍັງວ່າເພື່ອຊິເຮັດທະບຽນສົມລົດຕ້ອງໄດ້ເສຍເງິນຫຼາຍ. ໂອ້ ຖ້າວ່າບໍ່ເຮັດອັນນີ້ກໍຄືໄຫວ້ຂໍບໍ່ໄດ້. ແມ່ນ. ຍາກຊະເນາະ. ແມ່ນ. ເອົາບາດນີ້ເດີ ຄືທີ່ເຈົ້າເວົ້າວ່າວາງແຜນອະນາຄົດນີ້ ວາງແຜນແບບໃດ ຊິພາກັນສ້າງສາຫຍັງ ຫາຫຍັງຫັ້ນນະ ວາງແຜນໄວ້ຄວາມຄິດຂອງເຈົ້າສອງຄົນທີ່ຄຸຍປຶກສາກັນແຕ່ລະມື້ຫັ້ນນະ. ແລ້ວກໍຊື້ດິນຢູ່ພຸ້ນແບບນີ້ຫັ້ນນະ ແບບ ໂອ້ ຫາເຮັດງານຢູ່ພຸ້ນ ແບບວ່າເຊັ່ນລາວຢາກໄດ້ສວນຢາງແບບນີ້ ລາວກໍຊິຊື້. ໂອ້ ຈ້າງຄົນແບບນີ້. ອັນນັ້ນກໍຄືວ່າເຮົາຊື້ແລ້ວ ເຮົາວ່າວາງແຜນປູກຫັ້ນປູກນີ້. ແມ່ນ. ເນາະ ກໍຖືວ່າເປັນເສດຖະກິດຂອງເຮົາ. ໂດຍ. ໂອ້ ບໍ່ໄດ້ໃຫ້ເມຍນອນເຝົ້ານອນຮັກສານະເນາະ. ຖ້າວ່າວາງແຜນວ່າຊັ້ນລະ ມີທີ່ເປັນຂອງຕົວເອງແລ້ວ ກໍຄືເຈົ້າກໍຕ້ອງໄດ້ໄປຢູ່ພຸ້ນ ດູແລຢູ່ພຸ້ນນຳກັນ. ແມ່ນ. ສົມມຸດວ່າເຮັດແບບຖືກຕ້ອງຕາມ ໂດຍ ກົດໝາຍບ້ານເມືອງເຮົາເນາະ. ໂດຍ. ແລ້ວຢູ່ພີ້ໄດ້ສະ ເພິ່ນໄດ້ຊື້ຫຍັງໄວ້ຢູ່ບໍ່ ຢູ່ທາງລາວພີ້? ຊື້ແຕ່ດິນໄວ້. ດິນບ່ອນເຈົ້າເວົ້າຫັ້ນບໍ່? ແມ່ນ. ໂອ້ ຕອນນີ້ໄດ້ ຈັກຕອນ ອັນນັ້ນແຫຼະ ແລ້ວຊື້ເພີ່ມອີກຕອນໜຶ່ງ. ຊື້ເພີ່ມອີກຕອນໜຶ່ງແຫຼະ. ໂດຍ. ປ້າໂຕ ຕອນເທົ່າໃດຫະ? 30,000. ໂອ້ ກວ້າງໂຕ ດິນຢູ່ທາງໃດ? ທາງພຸ້ນ. ໂອ້ ຮິມທາງເລີຍບໍ່? ແມ່ນ. ມັນຢູ່ກາງໝູ່ເລີຍເດ້ດິນນະ. ອໍ ບັດນີ້ຫາສອງດິນແປກັນບໍ່? ແມ່ນ. ໂອ້ ໄຄຢູ່ເນາະ. ຕອນລະ 30,000 ຄືເກົ່າບໍ່? ໂດຍ ຕົວນັ້ນ 70,000 ອັນນີ້ 30,000. ອໍ ໂຕຊື້ກ່ອນນະແພງກວ່າ. ໂດຍ. ໂອ້ ເປັນແສນໜຶ່ງເລີຍເນາະ. ໂດຍ. ບໍ່ໄດ້ກໍຄືດິນນຳອັນບ້ານເຮົານີ້ ຄຳວ່າເຈົ້າຊື້ແລ້ວເນາະ ກໍຄືເພິ່ນຊິວາງແຜນໃຫ້ເຈົ້າເຮັດຫຍັງຊະຢູ່ພີ້ນະ? ປຸກເຮືອນໄວ້ນີ້ແຫຼະ. ປຸກເຮືອນໄວ້. ແມ່ນ. ແບບຢູ່ເປັນສ່ວນໂຕເຈົ້າຂອງ ໂດຍ ແຫຼະເນາະ. ອີກຢ່າງຢູ່ພີ້ກໍແບບນ້ອງນຸ່ງກໍຍັງຫຼາຍຊີ້ນະ. ແມ່ນ. ແຕ່ວ່າມື້ໜຶ່ງເພິ່ນນັ້ນເປັນຜົວເປັນເມຍກັນເນາະ ຄັນຊິວ່າແລ້ວກໍ ໂດຍ ໄປຢູ່ເຮືອນຫຼັງ ເຮືອນຫຼັງນີ້ກໍຄືຊິປ່ອຍໃຫ້ນ້ອງ ແລ້ວກໍພໍ່ແມ່ຢູ່ເນາະ. ແມ່ນ. ອັນນັ້ນນະຊື້ເພື່ອວາງແຜນອະນາຄົດຂ້າງໜ້າ ເພື່ອມີລູກມີເຕົ້ານຳກັນເນາະ ວ່າຊັ້ນຊະ. ໂຍ ມີລູກມີຜົວ ຜູ້ລາງຄົນກໍຢາກມີລູກເປັນຂອງຕົວເອງແດ່ເນາະ. ແມ່ນ. ເອີ ມັນກໍຕ້ອງເຜື່ອໄວ້ພີ່ນ້ອງເອີຍ ຫຼືວ່າຄິດຊິບໍ່ເອົາບໍ? ກໍຄິດຢູ່ ຄິດຢູ່ແມ່ນບໍ່? ໂອ້ ທີ່ຜ່ານມາກໍຖືວ່າຄິດຢູ່ ແຕ່ກໍຄືເວົ້າແຫຼະ ເຮົາຍັງບໍ່ທັນໄດ້ເຮັດແບບຖືກຕ້ອງເນາະ ຍັງບໍ່ກ້າປານໃດແມ່ນບໍ່? ເອົາໂລດ ເປັນຈັ່ງໃດ? ບໍ່ໄດ້ສືບແນວບໍ? ແມ່ນ. ແບບຖືກກົດໝາຍ ແບບປານນັ້ນ. ແຕ່ວ່າຄັນຖາມວ່າແບບ ຄືແບບວ່າລາວຢາກມາສູ່ຂໍທາງນີ້ກໍໄດ້ຢູ່ ແຕ່ວ່າຜູ້ນີ້ຈະບໍ່ມີສິດໃນທາງພຸ້ນ ເພາະວ່າເຮົາຍັງບໍ່ທັນໄດ້ຈົດທະບຽນສົມລົດ ແມ່ນບໍ່ລະ? ໂດຍ ຄັນແບບວ່າ ຄັນລາວມາສູ່ຂໍໂລດກະ ລາວກະຊິຖືກປັບໃໝແບບນີ້ ຖືກຈັບຕິດຄຸກເລີຍເດ້. ໂອ້ ເພາະວ່າເຮົາເຮັດແບບບໍ່ຖືກຕ້ອງ. ແມ່ນ ເພາະວ່າເຮົາບຸກເຂົ້າມາຂໍແຕ່ງເລີຍ ບໍ່ຂໍອະນຸຍາດເຈົ້າໜ້າທີ່ເພິ່ນເນາະ ແມ່ນ ຜ່ານເພິ່ນວ່າຊັ້ນຊະ. ແລ້ວກໍວ່າເຮົາຢາກເຮັດແບບຖືກຕ້ອງ ແບບບໍ່ມີແບບຜູກຂໍ້ຜູກມັດແບບຜູກນັ້ນນະເນາະ ເຮົາຕ້ອງເຮັດຖືກຕ້ອງແບບແລ່ນໄປຫາເພິ່ນໂດຍຕົງ. ໂດຍ. ມັນກໍຕ້ອງໄດ້ຍິງແຫຼະ. ຍິງຫຍັງ? ມັນບໍ່ເປັນຕາຢ້ານແທ້ຍິງຫວາ? ອ້າວ ຂ້າພະເຈົ້າບໍ່ມີແນວຍິງ ເຮົາກໍເຮັດບໍ່ໄດ້ເດ້ຊະ. ເອີ ບໍ່ແມ່ນວ່າຍິງລູກປືນເດ້ນີ້ນະ. ຂ້ອຍກໍຢ້ານໄດ້ຍິງເນາະ. ເອີ ມັນຕ້ອງຍິງ ຍັງຍິງຢູ່ເດ້ ມັນເວົ້າບໍ່ສຸດເນາະ. ມັນຕ້ອງຍິງ ມັນກໍຕ້ອງພ້ອມຕົວນັ້ນນະ ໃຫ້ພ້ອມຊະກ່ອນ. ຄັນເຮົາແລ່ນໄປຫາເພິ່ນ ບໍ່ມີແນວຍິງໄດ້ແລ່ນ ມັນກໍຍາກເນາະ. ມັນຕ້ອງຍິງຄືວ່າແຫຼະ ເພິ່ນວ່າຍິງລູກປືນບໍ່ແມ່ນເດ້ພີ່ນ້ອງເອີຍ. ມັນຕ້ອງຜູ້ມີອີ່ຫຼີເດ້ ຈັ່ງໄດ້ລູກໄດ້ເມຍຢູ່ຝັ່ງລາວນີ້ ແມ່ນບໍ່? ໂດຍ. ໃຊ້ຈ່າຍຫຼາຍເນາະ. ຜູ້ລາງຄົນວ່າ ເອີ ຢາກໄດ້ລູກໄດ້ເມຍຢູ່ຝັ່ງລາວ ເງິນ 5-6 ໝື່ນ ຂ້ອຍຊິໄປຂໍໄປແຕ່ງວ່າຊັ້ນ. ອາ ເຈົ້າບໍ່ຄິດບໍ່ ຄ່າກິນຄ່າຢູ່ ຄ່າຜ້າບອກຜ້າບ້ານ ຄ່ານັ້ນຄ່ານີ້ ຄ່າໄປຄ່າມາ. ເອີ ແມ່ນບໍ່ລະ? ອັນນີ້ວ່າຢາກໄດ້ລູກໄດ້ເມຍຢູ່ຝັ່ງລາວ ຫາເງິນສ່ຳນັ້ນ ຍັງມາແລ່ນຈັ່ງຊັ້ນຊີ້ ແລ່ນໄດ້ບໍ່ ທະບຽນສົມລົດນັ້ນນີ້ ປຶກສາເຮົາ ເຮົາກໍໃຫ້ຄຳຕອບບໍ່ໄດ້. ມັນບໍ່ໄດ້ບໍ່ວະ? ຄືບ້ານເຮົາອັນ ເອົາອັນເມຍໄທເດ້ຊະ ຄືບໍ່ໄດ້ຈົດທະບຽນສົມລົດ ຄືອັນສູ່ຂໍອັນສູ່ຈິມมี่. ກໍຄືບ້ານເຮົານີ້ ເຮົາໄປຢູ່ໄທນັ້ນໄດ້ ຫາກແຕ່ຄົນໄທມາຢູ່ບ້ານເຮົານີ້ ມັນຕ້ອງໃຫ້ຖືກຕ້ອງຫັ້ນນາເນາະ ແມ່ນບໍ່ແພວາ? ໂດຍ. ຄືວ່າ ຄືນ້ອງແພວາໄປນະຫະ ຮູ້ຢູ່ວ່ານ້ອງແພວາເປັນແຟນອ້າຍຄົນນີ້ ຫາກແຕ່ເພິ່ນກໍບໍ່ໄດ້ເຮັດຫຍັງແມ່ນບໍ່? ຮະ ບັດນີ້ຄື ເວົ້າງ່າຍໆ ຄືຜົວນີ້ຢາກມາຢູ່ປະເທດລາວນະນີ້ແມ່ນບໍ່? ລາວກໍແບບວ່າມັນການໄປການມາມັນກໍສະດວກ. ເອີ ລາວກໍຢາກຢູ່ປະເທດໄທຫຼາຍກວ່າ. ຄັນສົມມຸດວ່າເຮົາຈົດທະບຽນສົມລົດນີ້ ເຮົາກໍຕ້ອງເລືອກສັນຊາດ ເພິ່ນຊິໃຫ້ເລືອກສັນຊາດນະ. ວ່າຊິເອົາສັນຊາດໄທ ຫຼື ສັນຊາດລາວ ເພິ່ນຊິໃຫ້ຝ່າຍຍິງກັບຝ່າຍຊາຍເລືອກເລີຍເດ້. ໂອ້ ຄັນວ່າຝ່າຍຊາຍເລືອກຊິເປັນສັນຊາດລາວ ກໍຕ້ອງໄດ້ຕັດບົດທາງນັ້ນອອກ. ແມ່ນ. ຄັນຄືເຈົ້າຊິເລືອກສັນຊາດໄທ ເຈົ້າກໍຕ້ອງໄດ້ຕັດສັນຊາດລາວອອກໄປຢູ່ໄທເລີຍ. ແມ່ນ. ຖືວ່າເຈົ້າຊິຕັດຊາດລາວນີ້ນະ ໄປຢູ່ໄທແມ່ນບໍ່? ແລ້ວບາດນີ້ ໂອ້ ເອື້ອຍຊິຖາມຄວາມຄິດເຈົ້າ ສົມມຸດວ່າມັນເປັນຈິງອີ່ຫຼີເນາະ ແບບວ່າແລ່ນໃຫ້ຖືກຕ້ອງອີ່ຫຼີ ເພິ່ນໃຫ້ເຈົ້າເລືອກສັນຊາດໃດສັນຊາດໜຶ່ງ ເອົາ ເຈົ້າຊິເອົາແບບໃດ? ເລືອກສັນຊາດໄທ. ເລືອກສັນຊາດໄທ. ໂດຍ. ອັນນີ້ກໍຄືຈາກໃຈນ້ອງແພວາເນາະ. ຕັດສິນໃຈແນ່ນອນແລ້ວນະ ໝັ້ນໃຈ. ເຮົາເລືອກສອງສັນຊາດຊິບໍ່ໄດ້ຕິ? ບໍ່. ເຮົາເລືອກສອງສັນຊາດຊັ້ນບໍ່ໄດ້ ເພາະວ່າເຮົາມີຄອບມີຄົວໄດ້ເດ້. ເຮົາຊິເລືອກສອງສັນຊາດບໍ່ໄດ້ ຝ່າຍໃດຝ່າຍໜຶ່ງຫັ້ນແຫຼະ. ເຮົາຕ້ອງ ເພິ່ນໃຫ້ເອົາຝ່າຍໃດຝ່າຍໜຶ່ງເດ້ ຕາມທີ່ວ່າກົດໝາຍເພິ່ນເຄັ່ງຄັດມາ ຫຼືວ່າກົດໝາຍຕາມບ້ານເມືອງເພິ່ນນີ້ເນາະ. ໂດຍ. ແຕ່ວ່າມີສົມລົດແລ້ວກໍແບບວ່າໄປມາຫາສູ່ກັນໄດ້ເນາະ. ໂດຍ. ອັນນີ້ຖືວ່ານ້ອງເພິ່ນເລືອກສັນຊາດໄທເນາະ. ໂດຍ. ຫາກແຕ່ວ່າເລືອກກໍບໍ່ແມ່ນວ່າເພິ່ນຊິໄວ້ມາຢ້ຽມມາຢາມ ເພິ່ນໃຫ້ມາໄດ້ລະວ່າບໍ່? ກໍມາໄດ້ ມາໄດ້ ເຮົາຄືຄົນໄທນີ້ແຫຼະບັດນີ້. ໂອ້ ມີພາສປອງສະປອດຂ້າງໃນແລ້ວບັດນີ້. ຖ້າມາໄດ້ກໍຕ້ອງມີບັດສະປອດແມ່ນບໍ່? ໂດຍ. ກໍຄືແບບຄົນໄທມາບ້ານເຮົານີ້ແຫຼະ. ໄດ້ເຮັດແບບນັ້ນອີກແມ່ນບໍ່ນະ? ແມ່ນ. ໄດ້ເຮັດແບບນັ້ນ ກໍແພງບໍ່? ເລືອກສອງສັນຊາດມັນໜ້າຈະໄດ້ຢູ່ນະ. ມັນບໍ່ໄດ້ເດ້ ປະເທດລາວນະ. ຄັນປະເທດອື່ນນະໜ້າຊິໄດ້ ແຕ່ວ່າປະເທດລາວນີ້ມັນບໍ່ໄດ້. ອໍ ຄືເຈົ້າໄປເວົ້າໄປຄຸຍໄວ້ແລ້ວບໍ່ນີ້? ແມ່ນ. ເຂົາກໍແບບວ່າແບບ ເວົ້າແລ້ວ ສອງກຳສອງຝ່າຍຊີ້ນະ ແລ້ວເຂົາເຈົ້າຂໍກັນນີ້ ຄົນອື່ນຂໍກັນເທົ່າໃດ. ແຕ່ວ່າກວ່າຊິໄດ້ບັດປະຊາຊົນໄທກໍຢູ່ເປັນ 10 ປີພຸ້ນແຫຼະຈັ່ງໄດ້. ໂອ້ ແບບນີ້ນະ ເພິ່ນໃຫ້ເລືອກໄວ້ຊື່ໆ. ໃຫ້ເຮົາເລືອກໄວ້ ໃຫ້ເຮົາຕັດສິນໃຈ. ໂດຍ. ເຖິງເນາະ. ໂດຍ. ແລ້ວຄືສົມມຸດວ່າເຮົາຕັດສິນໃຈໄດ້ແລ້ວ ເຮົາໄດ້ແລ້ວ ມື້ນີ້ເຮົາກໍເປັນຄົນຝັ່ງນັ້ນໂດຍຕົງເລີຍບາດນີ້ເນາະ. ແມ່ນ. ເຮົາມີບັດອີ່ຫຍັງຮຽບຮ້ອຍແລ້ວເດ້ແມ່ນບໍ່? ໂດຍ. ໂອ້. ອັນນີ້ຖືວ່າເພິ່ນຈ່າຍເງິນເກີນຮ້ອຍ ໄປພັນພຸ້ນເດ້ເນາະ. ໂອ້ ຍອມ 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 ຍອມໃຈສາວແພວາພີ່ນ້ອງເອີຍ ຖືວ່າ ໂອ້ ເຖິງຂັ້ນນະ ຜູ້ບາງຄົນນີ້ອາດຊິບໍ່ກ້າໄປຫາ ໄປເຖິງໝ່ອງເຖິງບ່ອນແມ່ນບໍ່? ໂດຍ. ອັນນີ້ນ້ອງເພິ່ນລຸຍໄປຈົນຮອດໝ່ອງຮອດບ່ອນ ແລ້ວກໍເຫັນເຮືອນເຫັນຊານ ຖືວ່າໄດ້ຢູ່ນຳກັນຮຽບຮ້ອຍນະ ພຽງແຕ່ວ່າຍັງບໍ່ໄດ້ເຮັດແບບ ທະບຽນສົມລົດນີ້ເນາະນາງ. ໂດຍ. ກໍຍ້ອນຄວາມມັກຄວາມຮັກເນາະ. ແມ່ນ ຍ້ອນຄວາມມັກຄວາມຮັກນ້ອງເພິ່ນຫັ້ນແຫຼະ. ບໍ່ເປັນຫຍັງຫຼາຍເນາະ ອັນນີ້ກໍເອື້ອຍກໍຢາກເຂົ້າມາຖາມເບິ່ງເລື່ອງນີ້ແຫຼະເນາະ ແລ້ວກໍ ໂດຍ ເຫັນນ້ອງສົມຫວັງເລື່ອງຄວາມຮັກກໍດີໃຈນຳ. ເລື່ອງຂໍເລື່ອງແຕ່ງນີ້ກໍຍັງເວົ້າບໍ່ໄດ້ ໃຫ້ຄຳຕອບບໍ່ໄດ້ເນາະ. ໂດຍ. ໄປຕາມອະນາຄົດຊະເນາະ. ໄປຕາມອະນາຄົດ. ໂດຍ ເວົ້າເລື່ອງອະນາຄົດນີ້ ຄັນວ່າເຮົາມັກກັນອີ່ຫຼີດອກ ບໍ່ແຕ່ງກໍໄດ້. ເອົາເນາະ ເວົ້າຖືກກັນເນາະ. ໂດຍ. ຈົດທະບຽນສົມລົດແລ້ວກໍແລ້ວ. ເອີ ນະ ເວົ້າຖືກກັນສອງຄົນ. ເພາະວ່າເລື່ອງການແຕ່ງນີ້ມັນກໍທຳມະດາ. ມັນຍາກນຳທະບຽນສົມລົດຊື່ໆ. ຄັນມີທະບຽນສົມລົດນະ ຫ້ວຍ ເວົ້າບໍ່ໄດ້ເດ້ ເຖົ້າແກ່ເຮົາສອງຂ້າມສອງຝ່າຍເວົ້າກັນກໍແລ້ວເນາະ. ໂດຍ. ເອີ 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 ເອີ. ໄປຊະ ດຽວກັບປ້າກ່ອນເດີ ນ້ອງເດີ ໂດຍ ເນາະ ມີແຕ່ມື້ໜ້າຜ່ານມາທາງນີ້ກໍຊິເຂົ້າມາຢ້ຽມມາຫາໃໝ່ເດີ. ໄປຊະ. ສະບາຍດີ. ໂດຍ ສະບາຍດີເດີ ນ້ອງແພວາ ໂດຍ.